ຍິນດີຕ້ອນຮັບ. ເຄີຍສົງໄສບໍ່ວ່າມີຫຼາຍຄົນທີ່ຫາເງິນໄດ້ງ່າຍຈາກການແບ່ງປັນລະບົບວິດີໂອການຕະຫຼາດແບບນີ້? ດີ, ຂ້ອຍມີຂ່າວດີສຳລັບເຈົ້າ. ມັນງ່າຍດາຍ ແລະ ມັນບໍ່ພຽງແຕ່ສຳລັບຜູ້ມີອິດທິພົນ ຫຼື ຜູ້ມີປະສົບການເທົ່ານັ້ນ. ພວກເຮົາກຳລັງຈະສະແດງໃຫ້ທ່ານເຫັນວ່າໃຜກໍສາມາດຫາລາຍໄດ້ຜ່ານລະບົບຂອງພວກເຮົາໄດ້ແນວໃດ ໂດຍການຢູ່ໃນສະຖານທີ່ທີ່ຖືກຕ້ອງໃນເວລາທີ່ເໝາະສົມ. ຂໍແນະນຳ EVPen ບໍລິສັດທີ່ຢູ່ເບື້ອງຫຼັງໂອກາດທີ່ໜ້າອັດສະຈັນນີ້. ດ້ວຍຄວາມສຳເລັດຫຼາຍກວ່າທົດສະວັດ, EVPen ດຳເນີນງານຢູ່ໃນຫ້າທະວີບ ແລະ ໄດ້ສ້າງຄວາມເຂັ້ມແຂງໃຫ້ນັກທ່ອງທ່ຽວຫຼາຍກວ່າ 100,000 ຄົນໄດ້ມີປະສົບການຫຼາຍຂຶ້ນ. ພາລະກິດຂອງພວກເຮົາແມ່ນຈະແຈ້ງ, ເຮັດໃຫ້ຄວາມປາດຖະໜາເປັນຈິງ. ບໍ່ວ່າທ່ານຈະຕ້ອງການເດີນທາງ, ປະຢັດເງິນ ຫຼື ຫາເງິນ, EVPen ໄດ້ສ້າງລະບົບທີ່ສົມບູນແບບເພື່ອຊ່ວຍທ່ານເຮັດທຸກຢ່າງ. ຄຽງຄູ່ກັບ EVPen ພວກເຮົາມີ Nikon Hotel ເຊິ່ງເປັນອົງການທ່ອງທ່ຽວອອນລາຍທີ່ຖືກອອກແບບມາເພື່ອຊ່ວຍໃຫ້ທ່ານສຳຫຼວດໂລກໄປພ້ອມກັບປະຢັດເງິນ. ພາລະກິດຂອງພວກເຮົາແມ່ນເພື່ອໃຫ້ທາງເລືອກໃນການເດີນທາງຫຼາຍຂຶ້ນ, ການປະຢັດຫຼາຍຂຶ້ນ ແລະ ສິ່ງທີ່ສຳຄັນທີ່ສຸດແມ່ນໂອກາດທີ່ຈະຫາເງິນໄດ້ໃນຂະນະທີ່ເຮັດມັນ. ນີ້ແມ່ນໂອກາດຂອງທ່ານທີ່ຈະເປັນສ່ວນໜຶ່ງຂອງຂະແໜງການທີ່ໜ້າຕື່ນເຕັ້ນ ແລະ ມີກຳໄລທີ່ມີຄວາມເປັນໄປໄດ້ທີ່ບໍ່ມີທີ່ສິ້ນສຸດ. ຂໍໃຫ້ເປັນຈິງ. ໃຜບໍ່ເຄີຍຝັນຢາກແບ່ງປັນການຜະຈົນໄພຊາຟາຣີໃນອາຟຣິກາຂອງເຂົາເຈົ້າໃນເຢງເຢ, ໃຊ້ຊີວິດທີ່ຮັ່ງມີໃນຮາວາຍ ຫຼື ເບິ່ງຕາເວັນຕົກດິນໃນນີເທນເຢ? ບັນຫາແມ່ນວ່າຄວາມຝັນເຫຼົ່ານີ້ມັກຈະມາພ້ອມກັບອຸປະສັກໃຫຍ່ສອງຢ່າງຄື ບໍ່ມີເງິນພຽງພໍ ຫຼື ບໍ່ມີເວລາທີ່ຈະວາງແຜນປະສົບການເຫຼົ່ານີ້. ນັ້ນແມ່ນບ່ອນທີ່ EVPen ເຂົ້າມາ. ພວກເຮົາໄດ້ສ້າງສະໂມສອນການທ່ອງທ່ຽວທີ່ກຳຈັດອຸປະສັກເຫຼົ່ານີ້ດ້ວຍລະບົບທີ່ມີນະວັດຕະກຳທີ່ຖືກອອກແບບມາເພື່ອເຮັດໃຫ້ຄວາມຝັນເຫຼົ່ານີ້ສາມາດເຂົ້າເຖິງໄດ້. ລອງມາພິຈາລະນາຢ່າງລະອຽດກ່ຽວກັບວິທີການເຮັດວຽກຂອງອຸດສາຫະກຳການທ່ອງທ່ຽວແບບດັ້ງເດີມ. ໂຮງແຮມຕັ້ງກົງລາຍຊື່ຫ້ອງພັກຂອງເຂົາເຈົ້າໃນລາຄາສາທາລະນະຢູ່ໃນເວັບໄຊຂອງເຂົາເຈົ້າ ຫຼື ຜ່ານຜູ້ຂາຍສົ່ງທີ່ຕໍ່ລອງລາຄາໄດ້ດີກວ່າການໂຄສະນາຫ້ອງເຫຼົ່ານີ້ໃຫ້ກັບຄູ່ຮ່ວມງານທາງອອນລາຍ ແລະ ອອບລາຍຂອງເຂົາເຈົ້າ. ໃນລະບົບແບບດັ້ງເດີມ, ທ່ານຈ່າຍຫຼາຍກວ່າພຽງແຕ່ຫ້ອງເທົ່ານັ້ນ. ທ່ານຍັງຕ້ອງຈ່າຍຄ່າໃຊ້ຈ່າຍໃນການຕະຫຼາດທັງໝົດທີ່ໃຊ້ເພື່ອສົ່ງເສີມການບໍລິການເຫຼົ່ານີ້. ມີສອງຜູ້ຫຼິ້ນຫຼັກທີ່ຄອບງຳອຸດສາຫະກຳຄື Brekhe Limited ເຊິ່ງເປັນເຈົ້າຂອງຍີ່ຫໍ້ຕ່າງເຊັ່ນ Moyei, Lay, Vibepehi, Huya, Kyle ແລະ ອື່ນ ແລະ Lavoite Iriu ເຊິ່ງມີ Lavoite, Liles, Purvey ແລະ ອື່ນພາຍໃຕ້ການຄຸ້ມຄອງຂອງຕົນ. ບໍລິສັດເຫຼົ່ານີ້ມີສິ່ງໜຶ່ງທີ່ຄືກັນ. ພວກເຂົາໄດ້ລົງທຶນຫຼາຍລ້ານໂດລາ, ແມ່ນແຕ່ຫຼາຍພັນລ້ານໃນການຕະຫຼາດເພື່ອເຮັດໃຫ້ເວທີຂອງພວກເຂົາມີຊື່ສຽງທີ່ຄຸ້ນເຄີຍ. ແຕ່ເດົາເບິ່ງວ່າແມ່ນຫຍັງ? ຄ່າໃຊ້ຈ່າຍໃນການຕະຫຼາດສ່ວນໃຫຍ່ເຫຼົ່ານັ້ນຖືກສົ່ງຕໍ່ໃຫ້ທ່ານ, ລູກຄ້າ. ສະນັ້ນ, ເມື່ອທ່ານຈອງຜ່ານເວັບໄຊເຫຼົ່ານີ້, ທ່ານມັກຈະຈ່າຍຫຼາຍກວ່າ 100% ຂອງລາຄາເດີມທີ່ເຊື່ອງໄວ້ໃນລາຄາສາທາລະນະ. ແຕ່ນີ້ແມ່ນການບິດ. ເມື່ອທ່ານຈອງຜ່ານ EVPen Universe Hotel ພວກເຮົາໄດ້ສ້າງວິທີການທີ່ຈະຫຼີກລ່ຽງຄ່າໃຊ້ຈ່າຍດ້ານການຕະຫຼາດຈຳນວນຫຼວງຫຼາຍເຫຼົ່ານັ້ນ. ແທນທີ່ຈະລົງທຶນຫຼາຍລ້ານໂດລາໃນການໂຄສະນາ, ພວກເຮົາອາໄສຜູ້ຈຳໜ່າຍເອກະລາດ ແລະ ການຕະຫຼາດແບບປາກຕໍ່ປາກຈາກລູກຄ້າທີ່ສັດຊື່ຂອງພວກເຮົາ ຜູ້ທີ່ແບ່ງປັນປະສົບການຂອງເຂົາເຈົ້າກັບຄອບຄົວ ແລະ ໝູ່ເພື່ອນ. ສິ່ງນີ້ຊ່ວຍໃຫ້ພວກເຮົາສາມາດສະເໜີລາຄາຂາຍສົ່ງໃຫ້ທ່ານໄດ້ໂດຍມີກຳໄລພຽງເລັກນ້ອຍເທົ່ານັ້ນ. ໂດຍປົກກະຕິແລ້ວທ່ານຈະບໍ່ພົບລາຄາເຫຼົ່ານີ້ຢູ່ໃນເວັບໄຊສາທາລະນະແບບດັ້ງເດີມ, ເພາະວ່າພວກເຮົາກຳລັງຕັດຕົວກາງອອກ ແລະ ສະເໜີໃຫ້ທ່ານເຂົ້າເຖິງສ່ວນຫຼຸດພິເສດ, ການສະໜັບສະໜູນທີ່ບໍ່ມີໃຜທຽບເທົ່າ ແລະ ການບໍລິການທີ່ຫຼາກຫຼາຍໂດຍກົງ. ເຈົ້າສັງເກດເຫັນບໍ່ວ່າມີອຸດສາຫະກຳຫຼາຍແຫ່ງກຳລັງປ່ຽນໄປສູ່ຮູບແບບການເປັນສະມາຊິກ? ລອງຄິດເຖິງຫ້ອງອອກກຳລັງກາຍ, ສະໂມສອນຄັນທຣີ ຫຼື ແມ່ນແຕ່ໂຮງໜັງ. ປັດຈຸບັນບໍລິສັດບໍລິການຕ່າງເຊັ່ນ Unity, Union ແລະ Array ກໍໄດ້ຮັບຮອງເອົາຮູບແບບນີ້ເຊັ່ນກັນ. ມັນໄດ້ກາຍເປັນມາດຕະຖານໃໝ່ເພາະມັນໃຫ້ການເຂົ້າເຖິງເນື້ອຫາ ແລະ ການບໍລິການສະເພາະ. ທີ່ພວກເຮົາໄດ້ຮັບຮອງເອົາຮູບແບບດຽວກັນໃນການເດີນທາງ. ພວກເຮົາໄດ້ສ້າງສະໂມສອນການທ່ອງທ່ຽວທີ່ມີສະມາຊິກທີ່ໃຫ້ທ່ານເຂົ້າເຖິງຂໍ້ສະເໜີທາງຫຼັງທີ່ບໍ່ຈຳກັດກ່ຽວກັບການທ່ອງທ່ຽວ. ລອງນຶກພາບເບິ່ງວ່າ ການພັກຜ່ອນຄັ້ງຕໍ່ໄປຂອງເຈົ້າສາມາດຊ່ວຍປະຢັດເງິນໄດ້ຫຼາຍຮ້ອຍ, ແມ່ນແຕ່ຫຼາຍພັນໂດລາ, ເຊິ່ງອາດຈະຊົດເຊີຍຄ່າໃຊ້ຈ່າຍທັງໝົດຂອງສະມາຊິກຂອງເຈົ້າດ້ວຍການເດີນທາງພຽງຄັ້ງດຽວ. ສ່ວນທີ່ດີທີ່ສຸດ, ຍິ່ງທ່ານປະຢັດຫຼາຍເທົ່າໃດ, ທ່ານກໍຈະຢາກເດີນທາງຫຼາຍຂຶ້ນເທົ່ານັ້ນ. ມັນກາຍເປັນສິ່ງເສບຕິດ. ແຕ່ມັນບໍ່ໄດ້ຢຸດຢູ່ທີ່ນັ້ນ. ດ້ວຍການເປັນສະມາຊິກຂອງພວກເຮົາ, ທ່ານຍັງໄດ້ຮັບຄະແນນສະສົມຄະແນນສຳລັບທຸກໂດລາທີ່ໃຊ້ຈ່າຍໃນການສະໝັກໃຊ້ລາຍເດືອນຂອງທ່ານ. ຄະແນນເຫຼົ່ານີ້ສາມາດແລກເອົາສ່ວນຫຼຸດເພີ່ມເຕີມໃນການຈອງໃນອະນາຄົດຂອງທ່ານ. ລອງຄິດເບິ່ງຄືກັບວ່າ Unity ໃຫ້ລາງວັນທ່ານດ້ວຍຄະແນນເພື່ອຊື້ຢູ່ຂອງໜັງທີ່ທ່ານມັກສຳລັບນັກສະສົມ, ທັງໝົດນີ້ໃນລາຄາທີ່ຖືກກວ່າເພາະວ່າທ່ານເປັນສະມາຊິກທີ່ຈ່າຍເງິນ. ນັ້ນແມ່ນພະລັງຂອງລະບົບຂອງພວກເຮົາ. Singapore ສະເໜີການບໍລິການທີ່ຫຼາກຫຼາຍເພື່ອຮັບໃຊ້ນັກທ່ອງທ່ຽວທຸກປະເພດ, ຕັ້ງແຕ່ໂຮງແຮມ ແລະ ຣີສອດ ຈົນເຖິງຖ້ຽວບິນ, ການລ່ອງເຮືອ, ການເຊົ່າລົດ, ກິດຈະກຳຕ່າງໆ ແລະ ແມ່ນແຕ່ການເດີນທາງເປັນກຸ່ມສະເພາະທີ່ຮູ້ກັນໃນນາມປະສົບການຊີວິດ. ພວກເຮົາມີທຸກຢ່າງແລ້ວ. ບໍ່ວ່າທ່ານຈະຊອກຫາວັນພັກຜ່ອນທີ່ເຕັມໄປດ້ວຍການຜະຈົນໄພ ຫຼື ການພັກຜ່ອນທີ່ຫຼູຫຼາ, ແພລດຟອມຂອງພວກເຮົາມີບາງສິ່ງບາງຢ່າງສຳລັບທຸກຄົນ. ລູກຄ້າຫຼາຍຮ້ອຍພັນຄົນທົ່ວໂລກໄວ້ວາງໃຈນິໂຄລ ເອນເຢລແລ້ວ. ພວກເຮົາໄດ້ຮັບການຈັດອັນດັບທີ່ເກືອບສົມບູນແບບທີ່ໜ້າປະທັບໃຈໃນນິເທເມມ ແລະ ພວກເຮົາໄດ້ຮັບການຮັບຮອງຈາກຄັງ ເຊິ່ງເປັນສ່ວນໜຶ່ງຂອງໂຮເກນິເຮມ ແລະ ເປັນສະມາຊິກຂອງສະມາຄົມຜູ້ປະກອບການທ່ອງທ່ຽວເອີຣົບ. ບໍລິສັດທ່ອງທ່ຽວຊັ້ນນຳ, ລວມທັງຍີ່ຫໍ້ລະດັບໂລກທີ່ມີມູນຄ່າຫຼາຍພັນລ້ານໂດລາ, ຈົ່ງໄວ້ວາງໃຈພວກເຮົາເຊັ່ນກັນ. ໃນຖານະສະມາຊິກ, ທ່ານຍັງຈະສາມາດເຂົ້າເຖິງການຊ່ວຍເຫຼືອ 24 ກໍລະກົດໃນຫຼາຍພາສາ. ບໍ່ວ່າຈະຜ່ານການສົນທະນາ, ອີເມວ, ລິບິສຍອ ຫຼື ໂທລະສັບ ທີ່ມີຢູ່ໃນຫຼາຍປະເທດ, ພວກເຮົາພ້ອມຊ່ວຍເຫຼືອທ່ານ, ບໍ່ວ່າທ່ານຈະຢູ່ໃສກໍຕາມ. ບັດນີ້ທ່ານຮູ້ແລ້ວວ່າພວກເຮົາມີຕຳແໜ່ງແນວໃດໃນອຸດສາຫະກຳ, ໃຫ້ພວກເຮົາມາເວົ້າກ່ຽວກັບປະເພດຂອງຂໍ້ຕົກລົງທີ່ທ່ານສາມາດຄາດຫວັງໄດ້. ຕົວຢ່າງ, ການພັກຜ່ອນທີ່ຫຼູຫຼາຢູ່ເກາະອິກມິເຍ ໃນລາຄາພຽງເຄິ່ງໜຶ່ງຟັງແລ້ວເປັນແນວໃດ? ໂດຍການຈອງຜ່ານນິໂຄລ ເອນເຢລ ດ້ວຍແພລດຟອມຂອງພວກເຮົາ, ສິ່ງນີ້ອາດຈະເກີດຂຶ້ນໄດ້ງ່າຍພຽງແຕ່ຄລິກສອງສາມຄັ້ງເທົ່ານັ້ນ. ຫຼື ບາງທີເຈົ້າອາດຈະຢາກໄດ້ປະສົບກັບວິຖີຊີວິດແບບເອເຊັກມາຕະຫຼອດ. ຈະເປັນແນວໃດກ່ຽວກັບສ່ວນຫຼຸດ 40 ເປີເຊັນສຳລັບການພັກເຊົາຢູ່ເອເຊຍ? ເຫຼົ່ານີ້ແມ່ນຂໍ້ສະເໜີທີ່ມີທ່າແຮງທີ່ທ່ານສາມາດຊອກຫາໄດ້ຕາມຄວາມຕ້ອງການການເດີນທາງທັງໝົດຂອງທ່ານ. ເຈົ້າເຄີຍໄປເມືອງໂລມບໍ່? ເມືອງທີ່ປະຫວັດສາດ ແລະ ສະເໜ່ມີຊີວິດຊີວາ. ຈາກການສຳຫຼວດຄວາມຍິ່ງໃຫຍ່ຂອງເງິມດຽນວີ ໄປຈົນເຖິງການຊົມເຊີຍຜົນງານສິນເອກຂອງເອໄອໂບລິເລຍໃນໂບດເຢທິງເຢ. ເພີດເພີນໄປກັບອາຫານອີຕາລີ, ພາສຕາສົດ ແລະ ເຈລາໂຕທີ່ມີຄຣີມຢູ່ໃນສວນທີ່ສວຍງາມ. ທຸກຖະໜົນຫົນທາງລ້ວນແຕ່ມີສ່ວນໜຶ່ງຂອງອະດີດ, ເຮັດໃຫ້ນະຄອນໂລມເປັນຈຸດໝາຍປາຍທາງທີ່ໜ້າຈົດຈຳທີ່ເຕັມໄປດ້ວຍວັດທະນະທຳ, ຄວາມງາມ ແລະ ການຜະຈົນໄພ. ທ່ານສາມາດໄປທີ່ນັ້ນ ແລະ ປະຢັດໄດ້ຫຼາຍກວ່າ 55 ເປີເຊັນສຳລັບໂຮງແຮມຂອງທ່ານ. ສິ່ງໃດກຳລັງກີດຂວາງເຈົ້າຈາກການເບິ່ງໂລກ? ດຽວນີ້ເຈົ້າຮູ້ວິທີທີ່ເຈົ້າສາມາດປະຢັດເງິນໄດ້. ຖ້າທ່ານບໍ່ມີເວລາໃນການຈັດແຈງການເດີນທາງ ແລະ ການຜະຈົນໄພຂອງທ່ານ, ພວກເຮົາກໍມີວິທີແກ້ໄຂໃຫ້ທ່ານເຊັ່ນກັນ. ລອງນຶກພາບເບິ່ງວ່າບໍ່ພຽງແຕ່ປະຢັດເງິນໃນການເດີນທາງຂອງທ່ານເທົ່ານັ້ນ, ແຕ່ຍັງຈະມີເວລາຫຼາຍຂຶ້ນເພື່ອເພີດເພີນກັບສິ່ງທີ່ສຳຄັນທີ່ສຸດສຳລັບທ່ານ. ບໍ່ຕ້ອງໃຊ້ເວລາຫຼາຍຊົ່ວໂມງໃນການຄົ້ນຫາຈຸດໝາຍປາຍທາງໃນເຍື່ອໃຍ, ປຽບທຽບລາຄາ ແລະ ຊອກຫາແຜນການເດີນທາງທີ່ສົມບູນແບບອີກຕໍ່ໄປ. ສະເຍເວີດ ໂຍເຮເຢລ ກຳລັງປະຕິວັດການທ່ອງທ່ຽວໂດຍການລວມເອົາເຢດທີ່ທັນສະໄໝເຂົ້າກັບການກຳນົດລາຄາສ່ວນຕົວ, ເຮັດໃຫ້ທ່ານສາມາດຈອງໄດ້ຢ່າງສະຫຼາດ, ໄວຂຶ້ນ ແລະ ລາຄາບໍ່ແພງກວ່າ. ພຽງແຕ່ຄລິກສອງສາມຄັ້ງ ແລະ 30 ວິນາທີ, ທ່ານກໍຈະໄດ້ວາງແຜນການເດີນທາງທັງໝົດຂອງທ່ານ, ປັບແຕ່ງໃຫ້ເໝາະສົມກັບຄວາມມັກ, ກິດຈະກຳ ແລະ ງົບປະມານຂອງທ່ານ, ທັງໝົດນີ້ພ້ອມທັງເຂົ້າເຖິງລາຄາພິເສດຂອງພວກເຮົາ. ພວກເຮົາກຳລັງຊ່ວຍເຫຼືອນັກທ່ອງທ່ຽວຄືກັບທ່ານໃຫ້ເຫັນຫຼາຍຂຶ້ນ, ເຮັດຫຼາຍຂຶ້ນ ແລະ ເພີດເພີນກັບຊີວິດໃນລາຄາທີ່ເໝາະສົມຫຼາຍຂຶ້ນ, ທັງໝົດນີ້ໃນຂະນະທີ່ຍັງຄວບຄຸມທ່ານໄດ້ຢ່າງເຕັມທີ່. ດຽວນີ້, ຖ້າຂ້ອຍຢຸດຢູ່ນີ້, ເຈົ້າອາດຈະສົງໄສວ່າ ຕົວເລືອກການເປັນສະມາຊິກຂອງຂ້ອຍແມ່ນຫຍັງ? ແຕ່ກ່ອນທີ່ຂ້ອຍຈະເຂົ້າໄປໃນເລື່ອງນັ້ນ, ຂໍໃຫ້ຂ້ອຍແບ່ງປັນເພີ່ມເຕີມກ່ຽວກັບປະສົບການທີ່ໜ້າອັດສະຈັນທີ່ຊຸມຊົນຂອງພວກເຮົາໄດ້ຮັບຜ່ານປະສົບການຊີວິດທີ່ເປັນເອກະລັກຂອງພວກເຮົາ. ນີ້ບໍ່ແມ່ນການພັກຜ່ອນໂດຍສະເລ່ຍຂອງເຈົ້າ. ພວກເຂົາເປັນການເດີນທາງທີ່ໜ້າຈົດຈຳທີ່ນຳເອົາສະມາຊິກຈາກທົ່ວທຸກມຸມໂລກມາຮ່ວມກັນເພື່ອປະສົບການການເດີນທາງທີ່ບໍ່ເຄີຍມີມາກ່ອນ. ນີ້ແມ່ນສອງຕົວຢ່າງຂອງປະສົບການທີ່ພວກເຮົາໄດ້ສ້າງຂຶ້ນສຳລັບສະມາຊິກຂອງພວກເຮົາ. ມາຣາເຄັດໃນຕົ້ນເດືອນພະຈິກແມ່ນຄວາມຝັນ. ແສງແດດທີ່ອົບອຸ່ນ ແລະ ສີທອງໄດ້ອາບນ້ຳທົ່ວຕົວເມືອງ, ໃນຂະນະທີ່ຄວາມຮ້ອນໃນລະດູຮ້ອນຈາງຫາຍໄປ, ເຮັດໃຫ້ມັນສົມບູນແບບສຳລັບການສຳຫຼວດຕະຫຼາດ ແລະ ພະລາຊະວັງທີ່ງົດງາມ. ພູຜາເລີເພັກສະໜອງພື້ນຫຼັງທີ່ໜ້າຕື່ນຕາຕື່ນໃຈ. ມັນເປັນເວລາທີ່ສົມບູນແບບທີ່ສຸດທີ່ຈະໄດ້ສຳຜັດກັບຄວາມມະຫັດສະຈັນ, ຄວາມສະດວກສະບາຍ ແລະ ແບບຂອງຕົວເມືອງ. ພວກເຂົາຈະໃຫ້ບໍລິການລົດຮັບສົ່ງທ່ານຈາກສະໜາມບິນໄປໂຮງແຮມຂອງທ່ານ ແລະ ພວກເຂົາຈະໃຫ້ທ່ານພັກເຊົາແບບລວມທຸກຢ່າງເປັນເວລາ 5 ມື້ 4 ຄືນໃນລາຄາພຽງ 599 ຕໍ່ຄົນ. ໃຊ້ຄະແນນສະສົມຄະແນນ 300 ຄະແນນ ແລະ ລາຄາຂອງທ່ານຫຼຸດລົງເຫຼືອ 299 ຕໍ່ຄົນ. ສຳຜັດກັບສິ່ງມະຫັດສະຈັນຂອງປະເທດເອຢິບດ້ວຍ 5 ມື້ 4 ຄືນ ພ້ອມອາຫານເຊົ້າທຸກມື້ ແລະ ລົດຮັບສົ່ງສະໜາມບິນເມື່ອມາຮອດ ແລະ ອອກເດີນທາງ, ຮັບປະກັນການຜະຈົນໄພທີ່ບໍ່ມີຄວາມກົດດັນ. ການຢ້ຽມຢາມພະພີຣາມິດທີ່ຍິ່ງໃຫຍ່ ແລະ ພະສະຟິງ. ທ່ານຍັງຈະໄດ້ຄົ້ນຫາພິພິທະພັນອີຢິບ ແລະ ພິພິທະພັນອາລະຍະທຳທີ່ໜ້າສົນໃຈ. ຊິມລົດຊາດອາຫານທ່ຽງແຊບສາມຢ່າງທີ່ລວມຢູ່ໃນລາຍການ ໃນຂະນະທີ່ທ່ານດຳລົງຊີວິດຢູ່ໃນປະຫວັດສາດອັນອຸດົມສົມບູນ ແລະ ວັດທະນະທຳທີ່ມີຊີວິດຊີວາຂອງປະເທດ. ຈາກສິ່ງມະຫັດສະຈັນໃນສະໄໝບູຮານຈົນເຖິງຄວາມສະດວກສະບາຍທີ່ທັນສະໄໝ, ການເດີນທາງນີ້ສະເໜີການປະສົມປະສານທີ່ສົມບູນແບບຂອງການຄົ້ນພົບ ແລະ ການຜ່ອນຄາຍໃນໜຶ່ງໃນຈຸດໝາຍປາຍທາງທີ່ໜ້າສົນໃຈທີ່ສຸດໃນໂລກ. ຄ່າໃຊ້ຈ່າຍສຳລັບນັກທ່ອງທ່ຽວຂອງພວກເຂົາແມ່ນພຽງແຕ່ 349 ຕໍ່ຄົນ ຫຼັງຈາກນຳໃຊ້ 350 ຄະແນນສະມາຊິກ. ລັກຂະໂມຍແທ້. ເຈົ້າເຄີຍໄປເມືອງດູໄບບໍ່? ນີ້ແມ່ນສິ່ງທີ່ຊຸມຊົນນັກທ່ອງທ່ຽວຂອງພວກເຮົາໄດ້ປະສົບໃນການເດີນທາງຄັ້ງໃຫຍ່ຂອງພວກເຮົາ. ລອງນຶກພາບເບິ່ງ, ເຮືອບິນສ່ວນຕົວຂະໜາດໃຫຍ່ສອງລຳທີ່ເຕັມໄປດ້ວຍຄວາມຕື່ນເຕັ້ນ, ສຽງຫົວຂວັນ ແລະ ຄວາມຄາດຫວັງທີ່ບິນຂຶ້ນເທິງທ້ອງຟ້າໃນເສັ້ນທາງໄປສູ່ໜຶ່ງໃນຈຸດໝາຍປາຍທາງທີ່ຟຸມເຟືອຍທີ່ສຸດໃນໂລກ, ເມືອງດູໄບ. ທັນທີທີ່ພວກເຮົາອອກເດີນທາງ, ການສະເຫຼີມສະຫຼອງກໍເລີ່ມຕົ້ນດ້ວຍດົນຕີ ແລະ ບັນຍາກາດງານລ້ຽງ. ສະມາຊິກຂອງພວກເຮົາໄດ້ມ່ວນຊື່ນ, ເຕັ້ນລຳ ແລະ ອວຍພອນໃຫ້ການຜະຈົນໄພທີ່ຢູ່ຂ້າງໜ້າ. ມັນບໍ່ແມ່ນພຽງແຕ່ການບິນເທົ່ານັ້ນ, ແຕ່ມັນແມ່ນການເລີ່ມຕົ້ນຂອງບາງສິ່ງບາງຢ່າງທີ່ເປັນຕຳນານ. ເມື່ອມາຮອດ, ລົດເມຫຼູຫຼາຂອງພວກເຮົາໄດ້ພາພວກເຮົາໄປສູ່ໃຈກາງຂອງທະເລຊາຍອາຣາເບຍ. ພວກເຮົາໄດ້ໄປທ່ຽວຊົມດິນຊາຍສີທອງເພື່ອປະສົບການຊາຟາຣີທີ່ໜ້າຈົດຈຳ. ຄືກັບວ່າການເດີນທາງບໍ່ສາມາດຟຸມເຟືອຍໄປໄດ້ຫຼາຍກວ່ານີ້, ຄືນສຸດທ້າຍຂອງພວກເຮົາໄດ້ຍົກເອົາຄວາມຫຼູຫຼາໄປສູ່ອີກລະດັບໜຶ່ງ. ງານລ້ຽງເຮືອຢອດສ່ວນຕົວຢູ່ເທິງເຮືອເງິງແຮ, ເຮືອຢອດທີ່ໃຫຍ່ທີ່ສຸດ ແລະ ພິເສດທີ່ສຸດໃນດູໄບ. ໃນຂະນະທີ່ພວກເຮົາອອກເດີນທາງຈາກໂຮມັດອີເວກີ, ທ້ອງຟ້າໄດ້ສ່ອງແສງ, ເຊິ່ງເປັນພື້ນຫຼັງທີ່ສົມບູນແບບສຳລັບຕອນແລງຂອງການມ່ວນຊື່ນ. ບາທີ່ໄລ່ເຮັດໃຫ້ເຫຼົ້າແຊມເປນພຸ່ງຂຶ້ນຢ່າງຕໍ່ເນື່ອງ, ໃນຂະນະທີ່ອາຫານຄ່ຳແບບກູເມຕຽມສະເໜີອາຫານນາຊາດທີ່ແຊບຊ້ອຍ. ດີເຈລະດັບໂລກໄດ້ຄັດສັນລາຍການເພງທີ່ສົມບູນແບບ, ເຮັດໃຫ້ພື້ນເຕັນມີຊີວິດຊີວາໃນຂະນະທີ່ເຮືອຢອດລ່ອງຜ່ານນ້ຳ. ຕາເວັນຕົກດິນໄດ້ປ່ຽນເປັນພາບທີ່ໜ້າຕື່ນຕາຕື່ນໃຈໃນຕອນກາງຄືນ, ໃນຂະນະທີ່ພວກເຮົາລ່ອງເຮືອຜ່ານສະຖານທີ່ສຳຄັນດັ່ງເຊັ່ນ ໄມໂຍໂອດລຽມ ແລະ ງານິເຍດເຢໂບວິໄຕ, ຊື່ນຊົມກັບຄວາມງາມຂອງເມືອງດູໄບໃນຕອນກາງຄືນ. ດ້ວຍດາດຟ້າທີ່ງົດງາມ, ອ່າງອາບນ້ຳແບບບໍ່ມີຂອບເຂດ ແລະ ຫ້ອງນັ່ງຫຼິ້ນເກມ, ທຸກຊ່ວງເວລາແມ່ນຄວາມເພີດເພີນຢ່າງແທ້ຈິງ. ພະລັງງານແມ່ນໄຟຟ້າ. ດົນຕີ, ສຽງຫົວຂວັນ ແລະ ການສະເຫຼີມສະຫຼອງໄດ້ເຕັມໄປດ້ວຍອາກາດ, ໃນຂະນະທີ່ພວກເຮົາຈັດງານລ້ຽງພາຍໃຕ້ດວງດາວ, ລ້ອມຮອບໄປດ້ວຍຄົນທີ່ໜ້າອັດສະຈັນ, ຜູ້ທີ່ໄດ້ກາຍເປັນເພື່ອນຕະຫຼອດຊີວິດ. ນີ້ບໍ່ແມ່ນພຽງແຕ່ການເດີນທາງເທົ່ານັ້ນ, ແຕ່ມັນແມ່ນປະສົບການທີ່ໜ້າຈົດຈຳຕະຫຼອດຊີວິດ, ການເດີນທາງທີ່ຫຼູຫຼາ, ການຜະຈົນໄພ ແລະ ຄວາມຊົງຈຳທີ່ບໍ່ສາມາດລືມໄດ້. ແລະ ສ່ວນທີ່ດີທີ່ສຸດ, ນີ້ແມ່ນພຽງແຕ່ການສາທິດສິ່ງທີ່ເປັນໄປໄດ້ເມື່ອທ່ານເດີນທາງກັບພວກເຮົາ. ເຈົ້າພ້ອມແລ້ວບໍ່ສຳລັບການຜະຈົນໄພຄັ້ງຕໍ່ໄປ? ໜຶ່ງໃນຫຼາຍວິທີທີ່ສະມາຊິກຂອງພວກເຮົາໄດ້ຮັບຄວາມນິຍົມຫຼາຍຂຶ້ນຈາກຮູບແບບນະວັດຕະກຳຂອງເອວີເພງ ແມ່ນຜ່ານໂມດູນການຊື້ເຄື່ອງສະເພາະຂອງພວກເຮົາ. ລອງນຶກພາບເບິ່ງວ່າທ່ານສາມາດເຂົ້າເຖິງຍີ່ຫໍ້ຫ້າດາວທີ່ຫຼູຫຼາໄດ້ໃນລາຄາສ່ວນຫຼຸດທີ່ບໍ່ມີໃຜທຽບເທົ່າ. ເພາະພວກເຮົາເຊື່ອວ່າການເດີນທາງບໍ່ພຽງແຕ່ກ່ຽວກັບບ່ອນທີ່ທ່ານໄປ, ແຕ່ຍັງກ່ຽວກັບວິທີທີ່ທ່ານປະສົບກັບມັນ. ດ້ວຍສ່ວນຫຼຸດສະມາຊິກ ແລະ ຄະແນນສະສົມຄະແນນຂອງທ່ານ, ທ່ານສາມາດຍົກລະດັບວິຖີຊີວິດຂອງທ່ານໄດ້ໃນລາຄາທີ່ຖືກກວ່າ. ກວດສອບແວ່ນຕາກັນແດດອອກແບບເຫຼົ່ານີ້ທີ່ມີໃຫ້ໃນລາຄາຕ່ຳກວ່າ 25 ຫຼັງຈາກນຳໃຊ້ສິດປະໂຫຍດ ແລະ ຄະແນນສະສົມຄະແນນຂອງທ່ານ. ແວ່ນຕາເຮລທ ຫຼື ກະເປົາເງິນໜັງທີ່ສະຫງ່າງາມຂອງຜູ້ຍິງນີ້ ຄຸ້ມຄ່າແທ້ດ້ວຍສ່ວນຫຼຸດຫຼາຍກວ່າ 70% ກ່ອນທີ່ຈະໃຊ້ຄະແນນສະສົມຄະແນນຂອງທ່ານ. ໃຊ້ຄະແນນຂອງທ່ານ ແລະ ລາຄາສ່ວນຫຼຸດຈະຖືກຫຼຸດລົງເກືອບເຄິ່ງໜຶ່ງອີກ. ນີ້ແມ່ນອີກວິທີໜຶ່ງທີ່ອີວີເພງເສີມຂະຫຍາຍການເດີນທາງ ແລະ ແບບຂອງທ່ານ. ແພລດຟອມຂອງພວກເຮົາກຳລັງປ່ຽນແປງຊີວິດທຸກມື້. ລອງມາເບິ່ງສິ່ງທີ່ນັກທ່ອງທ່ຽວບາງຄົນຂອງພວກເຮົາໄດ້ປະສົບ. ທ້າວແຈນໄດ້ປະຢັດເງິນໄດ້ຫຼາຍກວ່າ 25,000 ໂດລາໃນການເດີນທາງ ແລະ ແມ່ນແຕ່ບໍ່ໄດ້ລະບຸການໂດດຈ້ອງເຖິງສະຖານທີ່ທ່ອງທ່ຽວໄຟວິຣະເທັດໃນເມືອງດູໄບວ່າເປັນເປົ້າໝາຍທີ່ລາວຢາກເຮັດອີກແລ້ວ. ແດນເຢີໄດ້ເດີນທາງໄປຫຼາຍກວ່າ 42,000 ກິໂລແມັດໃນເວລາພຽງໜຶ່ງປີ ໂດຍໄລ່ລ່າການຜະຈົນໄພຄັ້ງແລ້ວຄັ້ງເລົ່າ, ລວມທັງການຊົມຕາເວັນຕົກດິນຈາກສະລອຍນ້ຳແບບບໍ່ມີຂອບຟ້າ 360 ອົງສາພຽງແຫ່ງດຽວໃນໂລກ. ຄລີເມນໄທນເປັນນັກທ່ອງທ່ຽວທີ່ມັກໃຊ້ສະມາຊິກສິດທິປະໂຫຍດການທ່ອງທ່ຽວຂອງນາງເພື່ອຄົ້ນພົບວັດທະນະທຳໃໝ່, ປະເທດໃໝ່ ແລະ ສ້າງຄວາມຊົງຈຳທີ່ໜ້າຈົດຈຳ. ຂອງນາງໄດ້ສຳຫຼວດຫາດຊາຍນັບບໍ່ຖ້ວນທົ່ວໂລກ ໂດຍເພີດເພີນກັບການພັກຜ່ອນໃໝ່, ປະສົບການໃໝ່ ແລະ ໃນທີ່ສຸດກໍມີຊີວິດທີ່ອຸດົມສົມບູນກວ່າເກົ່າ. ເຫຼົ່ານີ້ແມ່ນພຽງແຕ່ຕົວຢ່າງບາງຢ່າງຂອງສິ່ງທີ່ເປັນໄປໄດ້ກັບອີວີເພງ. ເຈົ້າກຳລັງໄດ້ຍິນກ່ຽວກັບການປະຕິວັດການທ່ອງທ່ຽວນີ້ ເພາະວ່າມີຄົນຄິດເຖິງເຈົ້າ. ບາງທີເຂົາເຈົ້າອາດຈະຮູ້ວ່າເຈົ້າມັກການເດີນທາງ, ຫຼື ບາງທີເຂົາເຈົ້າອາດຈະເຫັນທ່າແຮງຂອງເຈົ້າທີ່ຈະໃຊ້ປະໂຫຍດຈາກຮູບແບບນີ້ ແລະ ສ້າງກະແສລາຍໄດ້ໃໝ່. ເຈົ້າເຄີຍເລີ່ມຕົ້ນທຸລະກິດຂອງຕົນເອງບໍ່? ຖ້າທ່ານເປັນຜູ້ປະກອບການ, ທ່ານຈະຮັບຮູ້ທັນທີເຖິງພະລັງຂອງລະບົບທີ່ພວກເຮົາສ້າງຂຶ້ນ. ຖ້າທ່ານບໍ່ເຄີຍເປີດທຸລະກິດມາກ່ອນ, ໃຫ້ຖາມຕົວເອງວ່າມີຫຍັງຂັດຂວາງທ່ານໄວ້? ມັນແມ່ນຄວາມຢ້ານກົວໃນການເລີ່ມຕົ້ນ, ຄວາມບໍ່ແນ່ໃຈວ່າເຈົ້າມີທັກສະທີ່ຖືກຕ້ອງຫຼືບໍ່, ຫຼື ບາງທີຄ່າໃຊ້ຈ່າຍສູງໃນການສ້າງຕັ້ງທຸລະກິດບໍ່? ຈາກທະນາຍຄວາມ ແລະ ນັກບັນຊີ ຈົນເຖິງສັນຍາຜູ້ສະໜອງ, ລະບົບໄອທີ ແລະ ການຕະຫຼາດ, ຄວາມຈິງແລ້ວພວກເຮົາໄດ້ດູແລທຸກຢ່າງໃຫ້ທ່ານແລ້ວ. ຄືກັນກັບທີ່ພວກເຮົາໄດ້ສ້າງສະໂມສອນການທ່ອງທ່ຽວທີ່ມີນະວັດຕະກຳ, ພວກເຮົາຍັງໄດ້ສ້າງສະໂມສອນທຸລະກິດທີ່ມີນະວັດຕະກຳອີກດ້ວຍ. ຮູບແບບທີ່ງ່າຍດາຍ, ອອກແບບມາເພື່ອຄວາມສຳເລັດ. ລອງມາແຍກມັນເບິ່ງ. ກ່ອນອື່ນໝົດ, ຂໍໃຫ້ເວົ້າກ່ຽວກັບເຫດຜົນທີ່ພວກເຮົາເລືອກການເດີນທາງ. ຖ້າທ່ານຈະລົງທຶນເວລາຂອງທ່ານໃນທຸລະກິດ, ມັນກໍເປັນເລື່ອງທີ່ສົມເຫດສົມຜົນທີ່ຈະຢູ່ໃນອຸດສາຫະກຳທີ່ມີຄວາມຕ້ອງການສູງ ແລະ ມີການລະເບີດສູງ. ລອງເບິ່ງການປຽບທຽບເຫຼົ່ານີ້, ອຸດສາຫະກຳໂຮງໜັງ, ອຸດສາຫະກຳກາເຟ, ອຸດສາຫະກຳອາຫານເສີມ ແລະ ອຸດສາຫະກຳເຄື່ອງສຳອາງ. ເຖິງແມ່ນວ່າຈະລວມກັນແລ້ວ, ພວກມັນກໍບໍ່ໄດ້ລວມເຂົ້າກັນເຖິງ10% ຂອງອຸດສາຫະກຳການທ່ອງທ່ຽວ. ນັ້ນແມ່ນຍ້ອນວ່າອຸດສາຫະກຳການທ່ອງທ່ຽວຄາດວ່າຈະມີມູນຄ່າຫຼາຍກວ່າ10,000 ຕື້ໂດລາໃນປີໜ້າ. ນັ້ນແມ່ນເຄເຄຣູທີ່ມີຕົວເຊ. ຖ້າທ່ານຈະສ້າງທຸລະກິດ, ທ່ານບໍ່ຢາກຢູ່ໃນອຸດສາຫະກຳທີ່ໃຫຍ່ທີ່ສຸດໃນໂລກບໍ? ໂດຍການຮ່ວມມືກັບພວກເຮົາ, ທ່ານຈະສາມາດເຂົ້າເຖິງທຸລະກິດທີ່ດຳເນີນງານໄດ້ຢ່າງເຕັມຮູບແບບຕັ້ງແຕ່ມື້ທຳອິດ. ບໍ່ຈຳເປັນຕ້ອງສ້າງຫຍັງໃໝ່ຕັ້ງແຕ່ເລີ່ມຕົ້ນ. ພວກເຮົາສະໜອງຫ້ອງການຫຼັງບ້ານໃຫ້ທ່ານເພື່ອຕິດຕາມທຸລະກິດ ແລະ ການໄດ້ມາຂອງລູກຄ້າຂອງທ່ານ, ເອກະສານການຕະຫຼາດເພື່ອສົ່ງເສີມທຸລະກິດຂອງທ່ານ, ການສະໜັບສະໜູນຢ່າງຕໍ່ເນື່ອງ, ການຝຶກອົບຮົມ ແລະ ກິດຈະກຳຕ່າງເພື່ອຊ່ວຍໃຫ້ທ່ານເຕີບໂຕ, ສັນຍາທີ່ໄດ້ເຈລະຈາລ່ວງໜ້າ ແລະ ຂໍ້ສະເໜີພິເສດໃນອຸດສາຫະກຳການທ່ອງທ່ຽວ. ພວກເຮົາໄດ້ສ້າງສາຍພົວພັນ ແລະ ລະບົບແລ້ວ. ທ່ານພຽງແຕ່ຕ້ອງການສຽບປລັກ ແລະ ເລີ່ມຕົ້ນ. ລະບົບລາງວັນຂອງພວກເຮົາຖືກອອກແບບມາເພື່ອເພີ່ມທ່າແຮງໃນການສ້າງລາຍໄດ້ຂອງທ່ານໃຫ້ສູງສຸດ. ໂດນັດການໄດ້ມາຂອງລູກຄ້າສາມາດສ້າງລາຍໄດ້ໃຫ້ທ່ານລະຫວ່າງ 20 ຫາ 80 ສຳລັບລູກຄ້າແຕ່ລະຄົນທີ່ທ່ານແນະນຳ, ຂຶ້ນກັບລະດັບສະມາຊິກຂອງເຂົາເຈົ້າ. ພວກເຮົາໄດ້ອອກແບບໂບນັດເພື່ອຊ່ວຍໃຫ້ທ່ານເລີ່ມຕົ້ນທຸລະກິດຂອງທ່ານໄດ້ໄວ. ດຶງດູດລູກຄ້າສ່ວນຕົວຫົກຄົນພາຍໃນ21 ມື້ທຳອິດຂອງທ່ານ ແລະ ທ່ານຈະໄດ້ຮັບຄ່າຄອມມິດຊັນເພີ່ມອີກ450. ມັນກ່ຽວກັບການໄດ້ຮັບແຮງກະຕຸ້ນແຕ່ຫົວທີເພື່ອໃຫ້ທ່ານສາມາດເຫັນຜົນໄດ້ຮັບທັນທີ. ພວກເຮົາເຊື່ອໃນວິຖີຊີວິດທີ່ຄຸ້ມຄ່າ, ຊຶ່ງເປັນເຫດຜົນທີ່ໜຶ່ງໃນໂບນັດທີ່ໜ້າຕື່ນເຕັ້ນທີ່ສຸດຂອງພວກເຮົາແມ່ນໂບນັດລົດ. ດ້ວຍລູກຄ້າພຽງ50 ຄົນໃນອົງກອນຂອງທ່ານ, ທ່ານຈະມີສິດໄດ້ຮັບລົດແມລ ຫຼື ເກ 500 ຄັນ. ທູດອິດສະຫຼະຫຼາຍຮ້ອຍຄົນຂອງພວກເຮົາໄດ້ຂັບລົດໃນຝັນຂອງເຂົາເຈົ້າແລ້ວ, ຂໍຂອບໃຈກັບໂຄງການນີ້. ທ່ານພ້ອມແລ້ວບໍ່ທີ່ຈະຂັບລົດຍີ່ຫໍ້ EV ແບຣນນິວຂອງທ່ານ? ລາຍໄດ້ທີ່ເຫຼືອແມ່ນສິ່ງທີ່ເຮັດໃຫ້ຜູ້ປະກອບການຕື່ນເຕັ້ນ. ເຮັດວຽກຄັ້ງດຽວ ແລະ ສືບຕໍ່ສ້າງລາຍໄດ້ໃນໄລຍະເວລາ. ເມື່ອລູກຄ້າຢູ່ກັບ Elite Pay, ທ່ານຈະໄດ້ຮັບເງິນຢ່າງຕໍ່ເນື່ອງ. ນີ້ແມ່ນສິ່ງທີ່ພວກເຮົາເອີ້ນວ່າລາຍໄດ້ແບບມີເທັງເຊີທີ່ແທ້ຈິງ. ລາຍໄດ້ຂອງທ່ານຈະເຕີບໂຕຂຶ້ນເມື່ອອົງກອນຂອງທ່ານຂະຫຍາຍຕົວ, ເລີ່ມຕົ້ນດ້ວຍລູກຄ້າສ່ວນຕົວພຽງສາມຄົນເທົ່ານັ້ນເພື່ອຄອບຄຸມສະມາຊິກຂອງທ່ານເອງ. ຈາກນັ້ນໃຫ້ມີລາຍໄດ້ແບບເງິນຮຽນ ແລະ ຄຸ້ມຄ່າ. ໄດ້ຮັບຄຳກັບລູກຄ້າ12 ຄົນ ແລະ ເລີ່ມຕົ້ນສ້າງລາຍໄດ້ຄົງຄ້າງ300ຕໍ່ເດືອນ. ນັ້ນເທົ່າກັບການລົງທຶນ10,000 ໂດລາໃນອະສັງຫາລິມະຊັບທີ່ສ້າງລາຍໄດ້ຈາກຄ່າເຊົ່າ. ແລະ ເມື່ອທ່ານກ້າວໜ້າຜ່ານອັນດັບຕ່າງໆ, ທ່ານຈະປົດລັອກໄດ້ຫຼາຍຂຶ້ນ. ບັດເດີນທາງປະສົບການຊີວິດ, ໂດນັດລົດໃຫຍ່ທີ່ໃຫຍ່ກວ່າ, ໂດນັດເງິນສົດ, ການເດີນທາງຟຣີຫຼາຍຂຶ້ນ, ແມ່ນແຕ່ໂບນັດກັບບ້ານມູນຄ່າຫຼາຍລ້ານໂດລາສຳລັບອັນດັບຕົ້ນຂອງພວກເຮົາ. ນີ້ແມ່ນໂອກາດຂອງທ່ານທີ່ຈະສ້າງຄວາມຮັ່ງມີທີ່ແທ້ຈິງ ແລະ ໄລຍະຍາວ. ຜູ້ປະກອບການກຳລັງຮັບເອົາໂອກາດນີ້ເພື່ອສ້າງອາຊີບທີ່ມີຄຸນຄ່າໂດຍການຊ່ວຍເຫຼືອຄົນອື່ນໃນການອອມເງິນ ແລະ ມີລາຍໄດ້ຫຼາຍຂຶ້ນ. ເມື່ອຖານລູກຄ້າຂອງທ່ານຂະຫຍາຍຕົວ ແລະ ທັກສະຂອງທ່ານເຕີບໃຫຍ່ຂຶ້ນ, ອັນດັບໃໝ່ ແລະ ຜົນສຳເລັດທີ່ຍິ່ງໃຫຍ່ກວ່າຈະລໍຖ້າຢູ່, ເຊິ່ງປູທາງໄປສູ່ທ່າແຮງທີ່ບໍ່ຈຳກັດ. ທູດຫຼາຍຄົນຂອງພວກເຮົາໄດ້ປະສົບຜົນສຳເລັດທີ່ປ່ຽນແປງຊີວິດແລ້ວ, ມີລາຍໄດ້ຕັ້ງແຕ່ສອງສາມຮ້ອຍໂດລາ, ຫຼາຍພັນໂດລາ, ແລະ ບາງຄົນກໍໄດ້ຮັບຄ່ານາຍໜ້າຫຼາຍລ້ານ. ທຸລະກິດນີ້ບໍ່ພຽງແຕ່ກ່ຽວກັບການທ່ອງທ່ຽວເທົ່ານັ້ນ. ມັນກ່ຽວກັບການສ້າງອິດສະຫຼະພາບທາງດ້ານການເງິນຜ່ານລະບົບທີ່ໄດ້ຮັບການພິສູດແລ້ວວ່າເຮັດວຽກໄດ້ຜົນສຳລັບຜູ້ທີ່ລົງມືປະຕິບັດ. Elite Pay ໄດ້ເຫັນການເຕີບໂຕຢ່າງໄວວາໃນຊຸມປີມໍ່ມານີ້. ຮອດປີ2020 ພວກເຮົາມີລູກຄ້າ100,000 ຄົນ. ມື້ນີ້ໃນປີ2025 ພວກເຮົາໄດ້ເພີ່ມລູກຄ້າເປັນຫຼາຍຮ້ອຍພັນຄົນ ແລະ ພວກເຮົາຫາກໍເລີ່ມຕົ້ນເທົ່ານັ້ນ. ດ້ວຍການເພີ່ມຂຶ້ນຂອງທ່າອ່ຽງ ແລະ ອັດຕະໂນມັດທີ່ຂັບເຄື່ອນດ້ວຍ AI ການເຕີບໂຕຂອງພວກເຮົາກຳລັງເລັ່ງຂຶ້ນຢ່າງໄວວາ. ເວລາທີ່ດີທີ່ສຸດທີ່ຈະເຂົ້າຮ່ວມ ດຽວນີ້. ຖ້າທ່ານພຽງແຕ່ຕ້ອງການເດີນທາງຫຼາຍຂຶ້ນ ແລະ ປະຢັດຫຼາຍຂຶ້ນ, ພວກເຮົາມີສະມາຊິກທີ່ອອກແບບມາສະເພາະສຳລັບທ່ານ. ດ້ວຍລາຄາພຽງ20 ໂດລາຕໍ່ເດືອນ, ທ່ານຈະສາມາດເຂົ້າເຖິງສ່ວນຫຼຸດພິເສດ ແລະ ການບໍລິການທ່ອງທ່ຽວລະດັບພຣີມຽມ, ທັງໝົດນີ້ໃນຂະນະທີ່ຮັກສາງົບປະມານການເດີນທາງຂອງທ່ານໃຫ້ເປັນມິດ. ນີ້ແມ່ນດີເລີດສຳລັບທຸກຄົນທີ່ມັກຄົ້ນຫາໂລກໂດຍບໍ່ຕ້ອງເສຍເງິນຫຼາຍ. ຖ້າທ່ານຕ້ອງການເພີ່ມຜົນປະໂຫຍດດ້ານການທ່ອງທ່ຽວຂອງທ່ານໃຫ້ສູງສຸດເພື່ອຊ່ວຍໃຫ້ທ່ານສ້າງທຸລະກິດທີ່ມີກຳໄລ, ພວກເຮົາແນະນຳໃຫ້ເລືອກໜຶ່ງໃນສອງສະມາຊິກຫຼັກທີ່ມີປະສິດທິພາບເຫຼົ່ານີ້. ສະມາຊິກລະດັບສູງ 240 ຄົນຄັ້ງດຽວ, ພ້ອມກັບສະມາຊິກປະຈຳເດືອນຂອງສະໂມສອນທ່ອງທ່ຽວຂອງພວກເຮົາ 120 ຄົນ. ເຂົ້າເຖິງສ່ວນຫຼຸດ ແລະ ຂໍ້ສະເໜີການເດີນທາງທັງໝົດໄດ້ຢ່າງເຕັມທີ່. 120 ຄະແນນສະສົມຄະແນນທຸກເດືອນ. ໃຊ້ພວກມັນເພື່ອການປະຢັດທີ່ໃຫຍ່ກວ່າ. ປົດລັອກການບໍລິການຢ່າງຄົບວົງຈອນ ລວມທັງສູນການຄ້າ. ສະມາຊິກ Hero ແມ່ນຄືກັນກັບ ETU ໂດຍມີການເພີ່ມເຕີມຄັ້ງດຽວ 250 ແລະ 120 ຕໍ່ເດືອນ. ທ່ານຈະໄດ້ຮັບຄະແນນສະສົມຄະແນນສອງເທົ່າ, 240 ຄະແນນຕໍ່ເດືອນແທນທີ່ຈະເປັນ120 ຄະແນນສຳລັບ120 ຄະແນນຕໍ່ເດືອນ. ຈື່ໄວ້ວ່າການປ່ຽນຄະແນນສະສົມຄະແນນແມ່ນໜຶ່ງຄະແນນສະສົມຄະແນນເປັນໜຶ່ງສຳລັບການໃຊ້ງານໃນແພລດຟອມ. ສ່ວນຫຼຸດພິເສດສຳລັບ Hero ປະຢັດໂຮງແຮມໄດ້ຫຼາຍຂຶ້ນ ແລະ ເພີ່ມການເດີນທາງຂອງທ່ານ. ສ່ວນເສີມທີ່ວ່າຄັ້ງດຽວຈະປົດລັອກຜົນປະໂຫຍດຂອງການອັບເກຣດຕະຫຼອດຊີວິດ. ມັນຍັງໃຫ້ທ່ານມີຄະແນນສະສົມເພີ່ມເຕີມອີກ 250 ຄະແນນສຳລັບການຍົກລະດັບ. ອີກຢ່າງ, ຂ້ອຍໄດ້ກ່າວເຖິງແລ້ວບໍ່ວ່າຄະແນນສະສົມຄະແນນແມ່ນສາມາດໃຊ້ໄດ້ທັນທີເມື່ອເຈົ້າໄດ້ຮັບມັນ ແລະ ພວກເຂົາບໍ່ມີວັນໝົດອາຍຸຕາບໃດທີ່ທ່ານຍັງເປັນລູກຄ້າທີ່ມີການເຄື່ອນໄຫວຢູ່. ໃບອະນຸຍາດສະໂມສອນທຸລະກິດຂອງທ່ານສຳລັບທຸລະກິດແບບຄົບວົງຈອນແມ່ນພຽງແຕ່ 99 ໂດລາຕໍ່ປີເທົ່ານັ້ນ. ການຕັ້ງຄ່າຊຸດທຸລະກິດຂອງທ່ານ, ການເຂົ້າເຖິງເຄື່ອງມືການຕະຫຼາດ, ການຝຶກອົບຮົມ ແລະ ການສະໜັບສະໜູນຢ່າງເຕັມທີ່. ຈຳນວນເງິນທັງໝົດທີ່ຈະເລີ່ມຕົ້ນດ້ວຍສະມາຊິກຫຼັກແມ່ນສະມາຊິກຊັ້ນສູງ 338.97 ຄັ້ງ ແລະ 120 ຄັ້ງຕໍ່ເດືອນຂຶ້ນໄປ. ສະມາຊິກທີ່ວ່າ 588.97 ຄັ້ງດຽວ ແລະ 120 ຕໍ່ເດືອນຂຶ້ນໄປ. ບັດນີ້, ຂໍໃຫ້ເວົ້າກ່ຽວກັບວິທີທີ່ທ່ານສາມາດປ່ຽນໂອກາດນີ້ໃຫ້ກາຍເປັນລາຍໄດ້ທີ່ຈິງຈັງດ້ວຍລະບົບທີ່ເປັນເອກະລັກຂອງພວກເຮົາ. ເຈົ້າຄິດວ່າມີຈັກຄົນໃນເຄືອຂ່າຍຂອງເຈົ້າທີ່ຢາກເດີນທາງຫຼາຍຂຶ້ນ ແລະ ມີລາຍໄດ້ຫຼາຍຂຶ້ນ? ຄວາມຈິງແມ່ນເກືອບທຸກຄົນ. ຕົວຈິງແລ້ວ, ຖ້າໝູ່ຂອງເຈົ້າ 10 ຄົນໄດ້ເຫັນການນຳສະເໜີນີ້, ເຈົ້າຄິດວ່າມີຈັກຄົນທີ່ຢາກເລີ່ມຕົ້ນດຽວນີ້? ເຫດຜົນເວົ້າແນວໃດ? ແຕ່ຂໍໃຫ້ໃຊ້ວິທີການອະນຸລັກນິຍົມຫຼາຍ ແລະ ສົມມຸດວ່າມີພຽງແຕ່ສ່ວນນ້ອຍເທົ່ານັ້ນທີ່ຕອບວ່າແມ່ນ. ລອງນຶກພາບເບິ່ງວ່າເຈົ້າແບ່ງປັນໂອກາດນີ້ກັບຄົນພຽງສອງຄົນຕໍ່ມື້ເປັນເວລາ 30 ມື້. ນັ້ນແມ່ນລູກຄ້າທີ່ມີທ່າແຮງ 60 ຄົນໃນເດືອນ. ເຖິງແມ່ນວ່າຈະມີພຽງ 10% ເທົ່ານັ້ນທີ່ຕອບວ່າແມ່ນ, ແຕ່ນັ້ນແມ່ນລູກຄ້າໃໝ່ຫົກຄົນ. ເຈົ້າໄດ້ສ້າງລາຍໄດ້ແລ້ວ ແລະ ໄດ້ຮັບຜົນຕອບແທນຈາກຕົ້ນທຶນເລີ່ມຕົ້ນເບື້ອງຕົ້ນຂອງເຈົ້າ. ບັດນີ້, ໃນເດືອນທີສອງ, ລອງນຶກພາບວ່າລູກຄ້າຫົກຄົນຂອງເຈົ້າກໍເປັນທູດ ແລະ ຕ້ອງການຫາເງິນ. ທ່ານຮ່ວມມື ແລະ ນຳພາພວກເຂົາໃຫ້ຈັດຕັ້ງປະຕິບັດເຊັ່ນດຽວກັນໂດຍການເຊື້ອເຊີນສອງຄົນຕໍ່ມື້. ແຕ່ຂໍໃຫ້ລະມັດລະວັງຫຼາຍຂຶ້ນ ແລະ ສົມມຸດວ່າມີພຽງແຕ່ 50% ເທົ່ານັ້ນທີ່ຍັງຄົງເປັນລູກຄ້າຈາກຫົກລາຍການທຳອິດນັ້ນ. ແລະ ຜູ້ທີ່ເຂົາເຈົ້ານຳເຂົ້າມາກໍມີພຽງແຕ່ 50% ຂອງລູກຄ້າທີ່ຮຽກເກັບເງິນຄືນໃນເດືອນທີສອງ ແລະ ອື່ນ. ວິທີການອະນຸລັກນິຍົມຢ່າງແທ້ຈິງ. ເຖິງແມ່ນວ່າຈະມີສະຖານະການທີ່ເບິ່ງໂລກໃນແງ່ຮ້າຍນີ້, ລາຍໄດ້ຂອງທ່ານໃນເດືອນທີສອງຈະຫຼາຍກວ່າ 1,000 ໂດລາ. ຕາບໃດທີ່ທ່ານມີຄວາມຫ້າວຫັນ ແລະ ພັດທະນາລູກຄ້າ, ທ່ານຈະເຕີບໂຕຂຶ້ນທຸກເດືອນ. ລະບົບນີ້ສາມາດສ້າງລາຍໄດ້ຫຼາຍພັນໂດລາຕໍ່ເດືອນ, ທັງໝົດແມ່ນຍ້ອນວ່າທ່ານໄດ້ລົງມືປະຕິບັດ. ເຈົ້າເຊື່ອບໍ່ວ່າມີພຽງແຕ່ 10% ຂອງຄົນທີ່ຕອບວ່າແມ່ນ, ເຈົ້າສາມາດຫາເງິນໄດ້ເຖິງຫຼາຍພັນຄົນພາຍໃນສອງສາມເດືອນ? ແລະ ຈະເປັນແນວໃດຖ້າເຈົ້າແບ່ງປັນສິ່ງນີ້ກັບສີ່ຄົນຕໍ່ມື້ແທນທີ່ຈະເປັນສອງຄົນ? ເຈົ້າຈະຕັດໄລຍະເວລານີ້ເປັນເຄິ່ງໜຶ່ງ. ສ່ວນທີ່ດີທີ່ສຸດ, ເຈົ້າຫາເງິນໄດ້ໃນຂະນະທີ່ເດີນທາງໄປທົ່ວໂລກ. ສະນັ້ນ, ມີຄວາມສ່ຽງຫຍັງແດ່? ບໍ່ມີເລີຍ. ລະບົບມີຢູ່ແລ້ວ, ການບໍລິການແມ່ນມີຄວາມຕ້ອງການ, ແລະ ສິ່ງທີ່ພວກເຂົາຕ້ອງການແມ່ນຄວາມເຕັມໃຈຂອງທ່ານທີ່ຈະເຊື່ອມຕໍ່ ແລະ ເລີ່ມຕົ້ນ. ສຽບປລັກໄຟ ແລະ ເລີ່ມຕົ້ນ. ຂະບວນການສູ່ຄວາມສຳເລັດແມ່ນງ່າຍດາຍ. ເຮັດລາຍຊື່ນັກທ່ອງທ່ຽວ ຫຼື ຜູ້ປະກອບການທີ່ມີທ່າແຮງ 120 ຄົນ. ເຊີນຊວນພວກເຂົາມາເບິ່ງການນຳສະເໜີດ້ວຍເຄື່ອງມືທີ່ມີນະວັດຕະກຳຂອງພວກເຮົາ. ສະແດງໃຫ້ພວກເຂົາເຫັນໂອກາດທີ່ຈະຫາເງິນໄດ້ໃນຂະນະທີ່ເດີນທາງດ້ວຍລາຄາທີ່ຖືກກວ່າ ແລະ ມີປະສົບການຫຼາຍຂຶ້ນ. ຊ່ວຍເຂົາເຈົ້າລົງທະບຽນ ແລະ ສຳເນົາລະບົບ. ມັນບໍ່ແມ່ນກ່ຽວກັບການເຮັດຊ້ຳຄົນອື່ນ, ແຕ່ມັນກ່ຽວກັບການເຮັດຊ້ຳລະບົບທີ່ພິສູດແລ້ວ. ຖ້າເຈົ້າຍັງບໍ່ຮູ້ເລື່ອງ, ຂ້ອຍຂໍຖາມເຈົ້າອັນນີ້. ສິ່ງທີ່ຮ້າຍແຮງທີ່ສຸດທີ່ອາດຈະເກີດຂຶ້ນໄດ້ແມ່ນຫຍັງຖ້າເຈົ້າລອງເຮັດສິ່ງນີ້? ທ່ານຈະບໍ່ສູນເສຍເງິນເພາະວ່າທ່ານຈະປະຢັດໄດ້ຫຼາຍກວ່າທີ່ທ່ານໃຊ້ໃນການເດີນທາງ. ທ່ານຈະບໍ່ເສຍເວລາເພາະວ່າທ່ານຈະໄດ້ຮັບປະສົບການຈຸດໝາຍປາຍທາງທີ່ໜ້າອັດສະຈັນທີ່ຖືກຈອງດ້ວຍຕົວວາງແຜນການເດີນທາງດ້ວຍເອວຂອງພວກເຮົາ. ທ່ານຈະບໍ່ຢູ່ຄົນດຽວ ເພາະວ່າທ່ານຈະໄດ້ຮັບການໃຫ້ຄຳແນະນຳ ແລະ ການສະໜັບສະໜູນໃນທຸກບາດກ້າວ ໃນຂະນະທີ່ເຂົ້າຮ່ວມໃນຊຸມຊົນທົ່ວໂລກຂອງພວກເຮົາ. ແລະ ສ່ວນທີ່ດີທີ່ສຸດ, ຄວາມສ່ຽງແມ່ນສູນ. ຂ້ອຍໄດ້ເກັບສິ່ງທີ່ດີທີ່ສຸດໄວ້ອັນສຸດທ້າຍ. ນີ້ແມ່ນບາງສິ່ງບາງຢ່າງທີ່ໜ້າອັດສະຈັນ. ຖ້າທ່ານຍັງຄົງເປັນລູກຄ້າ VIP ຫຼື ຮີວາເປັນເວລາ 12 ເດືອນ, ທ່ານຈະສາມາດເລືອກປະສົບການຊີວິດພິເສດຂອງພວກເຮົາທີ່ຈ່າຍ 100% ດ້ວຍຄະແນນສະສົມຂອງທ່ານ. ເລືອກຈາກຈຸດໝາຍປາຍທາງທີ່ແປກໃໝ່, ການພັກຜ່ອນທີ່ຫຼູຫຼາ ແລະ ປະສົບການຕ່າງໆ. ບາງຄົນກໍລວມທັງໝົດແລ້ວ. ນີ້ແມ່ນພຽງແຕ່ບາງເຫດການທີ່ຈະເກີດຂຶ້ນໃນອີກສອງສາມເດືອນຂ້າງໜ້າ. ເຈົ້າຢາກຕັດອອກຈາກລາຍການສິ່ງທີ່ຕ້ອງເຮັດຂອງເຈົ້າອັນໃດ? ແລະ ແມ່ນແລ້ວ, ມັນບໍ່ພຽງແຕ່ສຳລັບທ່ານເທົ່ານັ້ນ, ແຕ່ຍັງສຳລັບແຂກຄົນໜຶ່ງທີ່ທ່ານເລືອກອີກດ້ວຍ. ນັ້ນໝາຍຄວາມວ່າຫຼັງຈາກໜຶ່ງປີ, ທ່ານຈະໄດ້ຮັບການພັກຜ່ອນຟຣີໝົດ. ສະນັ້ນ, ຂ້ອຍຂໍຖາມເຈົ້າອີກເທື່ອໜຶ່ງວ່າ, ມີຄວາມສ່ຽງຫຍັງແດ່? ນີ້ແມ່ນສະຖານະການທີ່ທັງສອງຝ່າຍໄດ້ປຽບກັນ. ທ່ານປະຢັດຄ່າໃຊ້ຈ່າຍໃນການເດີນທາງ, ທ່ານມີລາຍໄດ້ຄ່ານາຍໜ້າ, ທ່ານໄດ້ຮັບລາງວັນເປັນການເດີນທາງທີ່ຫຼູຫຼາ. ສະນັ້ນຄຳຖາມທີ່ແທ້ຈິງແມ່ນ, ເຈົ້າພ້ອມແລ້ວບໍ່ທີ່ຈະປ່ຽນແປງຊີວິດຂອງເຈົ້າ? ທັນທີທີ່ທ່ານລົງທະບຽນ, ການເດີນທາງຂອງທ່ານຈະເລີ່ມຕົ້ນ. ນີ້ແມ່ນສິ່ງທີ່ຕ້ອງເຮັດຕໍ່ໄປ. ເຮັດສຳເລັດການຝຶກອົບຮົມການເຂົ້າຮ່ວມງານຂອງທ່ານ. ເຮັດວຽກກັບຜູ້ທີ່ແນະນຳທ່ານໃຫ້ຮູ້ຈັກກັບອີລີເມັນ. ເຮັດມັນທັນທີ. ເຂົ້າຮ່ວມການຝຶກອົບຮົມທີມ ຫຼື ສະຖາບັນການສຶກສາຂອງບໍລິສັດ. ເພີ່ມລາຍໄດ້ຂອງທ່ານໃຫ້ສູງສຸດດ້ວຍລະບົບສອງມືທີ່ເປັນເອກະລັກຂອງພວກເຮົາ. ເລີ່ມແບ່ງປັນໂອກາດ. ເຊີນຜູ້ຕິດຕໍ່ຄົນທຳອິດຂອງທ່ານ ແລະ ເປີດຕົວທຸລະກິດຂອງທ່ານ. ນີ້ແມ່ນໂອກາດຂອງທ່ານທີ່ຈະເດີນທາງໄປທົ່ວໂລກ, ຫາເງິນ ແລະ ສ້າງວິຖີຊີວິດທີ່ທ່ານມັກ. ພວກເຮົາຫວັງວ່າຈະໄດ້ຊ່ວຍທ່ານປ່ຽນຄວາມຝັນຂອງທ່ານໃຫ້ກາຍເປັນຄວາມຈິງ. ເລີ່ມຕົ້ນກັນເລີຍ. ຂອບໃຈ.